ທາງນີ້ກໍຊິເປັນທາງໜ້າບ້ານເຮົາເນາະພີ່ນ້ອງ, ບ້ານທີ່ເພິ່ນສ້າງໃຫ້ເຮົາຢູ່ເນາະພີ່ນ້ອງ. ນີ້ກໍຊິເປັນບ້ານໃໝ່ພີ່ນ້ອງ, ແລ້ວກໍມາທາງນີ້ກໍຊິເປັນອີກບ້ານທີ່ເພິ່ນສ້າງໃໝ່ເນາະ, ບ້ານປູນພີ່ນ້ອງ. ນີ້ເປັນບ້ານໃໝ່ເພິ່ນເນາະພີ່ນ້ອງ, ຍັງບໍ່ທັນໄດ້ເສັດສົມບູນເນາະພີ່ນ້ອງ. ພີ່ນ້ອງເອີຍ ຍັງຫຼາຍຢ່າງຢູ່ເນາະພີ່ນ້ອງ. ເພິ່ນລໍບ້ານຫຼັງນັ້ນແລ້ວເນາະພີ່ນ້ອງ, ແລ້ວເພິ່ນກໍຊິມາຕໍ່ເຕີມທາງຫຼັງນີ້ເນາະພີ່ນ້ອງ. ເພິ່ນຊິ ກາບສະບາຍດີ ກາບທັກທາຍສະບາຍດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນ. ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວໄພຄົນໄກບ້ານຄືເກົ່າເດີພີ່ນ້ອງ. ກັບບັນຍາກາດຍາມແລງໆເນາະ, ມືດຟ້າມືດຝົນມາພີ່ນ້ອງ, ຝົນຕົກລິນເບິດມື້ເນາະ ມື້ນີ້ກໍດີ. ມື້ນີ້ກໍບໍ່ມີຫຍັງຫຼາຍພີ່ນ້ອງ, ເຮົາກໍຊິມາຖ່າຍຣີວິວບ້ານໃຫ້ເບິ່ງໃຫ້ຊົມເນາະ, ບ້ານເຈ້ເນາະພີ່ນ້ອງ ຂ້າງຫຼັງນີ້ແຫຼະ ຫຼືວ່າບ້ານເຈົ້ານາຍເຮົາເອງເນາະພີ່ນ້ອງ. ຊຶ່ງເຮົາເປັນຄົນເຝົ້າສວນເນາະພີ່ນ້ອງ, ເປັນຄົນດູແລບ້ານໃຫ້ເພິ່ນເນາະພີ່ນ້ອງ. ເຈ້ເພິ່ນຢູ່ຕ່າງປະເທດເນາະພີ່ນ້ອງ, ເພິ່ນເຮັດງານຢູ່ສະວິດເຊີແລນເນາະພີ່ນ້ອງ. ກ່ອນອື່ນກໍຝາກພໍ່ແມ່ພີ່ນ້ອງກົດໄລ ກົດແຊ ກົດຕິດຕາມແດ່ເດີພີ່ນ້ອງ, ເພື່ອເປັນກຳລັງໃຈໃຫ້ເຮົາໃນການເຮັດຄລິບຕໍ່ໆໄປເນາະພີ່ນ້ອງ. ຊ່ວງນີ້ກໍບໍ່ຄ່ອຍໄດ້ລົງຄລິບພີ່ນ້ອງເອີຍ, ບໍ່ຮູ້ຊິຖ່າຍຫຍັງເນາະ. ຈັ່ງໃດກໍຝາກເປັນກຳລັງໃຈໃຫ້ແດ່ເດີພີ່ນ້ອງ. ໄປເບິ່ງໄປຊົມນຳກັນເລີຍພີ່ນ້ອງ. ບັນຍາກາດຍາມແລງໆ ພີ່ນ້ອງເອີຍ, ມືດຟ້າມືດຝົນມາພີ່ນ້ອງ. ຕອນນີ້ເປັນເວລາປະມານ 5 ໂມງພີ່ນ້ອງເອີຍ. ມື້ນີ້ເຮົາກໍຊິມາຣີວິວບ້ານເຈົ້ານາຍໃຫ້ເບິ່ງເນາະພີ່ນ້ອງ, ຫຼືວ່າບ້ານເຈ້ເນາະ ທີ່ເພິ່ນເຮັດງານຢູ່ຕ່າງປະເທດພີ່ນ້ອງເອີຍ, ຢູ່ສະວິດເຊີແລນເນາະພີ່ນ້ອງ. ເຮົາໄດ້ມາເຮັດງານຢູ່ນີ້ກໍໄດ້ເປັນເວລາ 1 ປີແລ້ວເນາະພີ່ນ້ອງ. ມາເປັນຄົນສວນເພິ່ນເນາະພີ່ນ້ອງ, ມາເປັນຄົນດູແລສວນ ດູແລບ້ານໃຫ້ເພິ່ນເນາະພີ່ນ້ອງ. ເຊິ່ງເພິ່ນບໍ່ມີຄົນເບິ່ງບ້ານໃຫ້ເນາະພີ່ນ້ອງ, ເພິ່ນຢູ່ຕ່າງປະເທດພີ່ນ້ອງເອີຍ. ໄປເບິ່ງໄປຊົມນຳກັນເລີຍພີ່ນ້ອງ. ຝົນຕົກພີ່ນ້ອງເອີຍ, ຕົກເບິດມື້ເບິດເວັນເນາະ, ຕົກສູ່ມື້ພີ່ນ້ອງ. ນີ້ກໍເປັນບ້ານຫຼັງທີ່ເພິ່ນສ້າງໃຫ້ເຮົາຢູ່ເນາະພີ່ນ້ອງ, ບ້ານຫຼັງໂມເດີນນີ້ເນາະ. ເຊິ່ງເຮົາກໍໄດ້ມາຢູ່ນີ້ເນາະພີ່ນ້ອງ, ຢູ່ເປັນຄອບຄົວພີ່ນ້ອງເອີຍ. ນີ້ກໍເປັນບ້ານໃໝ່ເພິ່ນພີ່ນ້ອງ ຫຼັງນີ້ເນາະ. ເພິ່ນສ້າງຍັງບໍ່ທັນແລ້ວເສັດສົມບູນພີ່ນ້ອງເອີຍ. ແລ້ວກໍບ້ານຫຼັງນີ້ກໍຍັງບໍ່ທັນແລ້ວເນາະພີ່ນ້ອງ. ຕອນນີ້ກໍຢູ່ໃນຂັ້ນຕອນການຕົກແຕ່ງເນາະພີ່ນ້ອງ, ເຮັດຝາເພດານເນາະພີ່ນ້ອງ ຫຼືວ່າປູກະເບື້ອງພີ່ນ້ອງ, ແລ້ວກໍທາສີເນາະ, ຕົກແຕ່ງຫຼາຍໆຢ່າງພີ່ນ້ອງ. ດຽວຊິພາໄປເບິ່ງໄປຊົມລອບໆຕົວບ້ານເນາະພີ່ນ້ອງ. ເພາະວ່າເພິ່ນກໍຍັງເຮັດບໍ່ທັນແລ້ວ, ມັນກໍຊິຮົກໆແດ່ພີ່ນ້ອງ. ໂອ້ ລົມ ລົມອີ່ຫຼີ. ນີ້ແຫຼະພີ່ນ້ອງ ດ້ານຫຼັງເນາະ, ນີ້ກໍເປັນຄົວເພິ່ນເນາະ, ເປັນເຮືອນຄົວພີ່ນ້ອງ. ຕອນນີ້ເຂົາກຳລັງຂຶ້ນໂຄງສີລາຍໄວ້ເນາະພີ່ນ້ອງ, ເຂົາກຳລັງຊິເຮັດຝາເພດານພີ່ນ້ອງເອີຍ. ດຽວຊິພາຊົມລອບໆບ້ານ ແລ້ວກໍຊິເຂົ້າໄປຖ່າຍທາງໃນເນາະພີ່ນ້ອງ. ນີ້ກໍເປັນຫ້ອງນອນເນາະພີ່ນ້ອງ, ເຂົາຍັງບໍ່ທັນເຮັດຝາເພດານແລ້ວເນາະພີ່ນ້ອງ, ແລ້ວກໍປູກະໂຫຼເນາະ ຫຼືວ່າປູກະເບື້ອງພີ່ນ້ອງ, ຕົກແຕ່ງຍັງຫຼາຍຢ່າງຢູ່ພີ່ນ້ອງເອີຍ. ນີ້ກໍເປັນດ້ານຂ້າງເນາະພີ່ນ້ອງ, ນີ້ກໍເປັນດ້ານຫຼັງ ດ້ານຂ້າງພີ່ນ້ອງ. ຝົນມັນຕົກສູ່ມື້ຫຼາຍພີ່ນ້ອງ. ນີ້ກໍທາງເຂົ້າໜ້າບ້ານເນາະພີ່ນ້ອງ, ແລ້ວກໍຊິມີວັດເນາະພີ່ນ້ອງ ທາງໜ້າເນາະ, ວັດປ່າພີ່ນ້ອງເອີຍ. ນີ້ຖ່າຍຣີວິວໃຫ້ເບິ່ງດ້ານໃນເນາະພີ່ນ້ອງ. ໂອ້ ລົມອີ່ຫຼີພີ່ນ້ອງເອີຍ, ລົມຄັກລົມແນ່. ນີ້ກໍເປັນຫ້ອງນອນເນາະພີ່ນ້ອງ. ຢູ່ໃນຂັ້ນຕອນການຕົກແຕ່ງເນາະພີ່ນ້ອງ, ຍັງບໍ່ທັນແລ້ວງ່າຍ. ນີ້ກໍໜ້າບ້ານເນາະພີ່ນ້ອງ, ມັນກໍຊິຮົກໆແດ່ພີ່ນ້ອງ, ເພາະວ່າເພິ່ນຍັງບໍ່ທັນແລ້ວງ່າຍເນາະພີ່ນ້ອງ. ເພິ່ນແລ້ວເພິ່ນກໍຊິເອົາດິນມາປັບພີ່ນ້ອງເອີຍ. ເອົາດິນມາປັບແລ້ວກໍເພິ່ນກໍຊິປູກຫຍ້າປູກຕົ້ນໄມ້ຫຍັງນີ້ແຫຼະພີ່ນ້ອງ ຫຼາຍຢ່າງເນາະ. ຕອນນີ້ຍັງບໍ່ທັນແລ້ວພີ່ນ້ອງ ດຽວຊິພາເຂົ້າໄປເບິ່ງທາງດ້ານໃນພີ່ນ້ອງ. ນີ້ກໍເປັນດ້ານໜ້າເນາະ ທາງເຂົ້າບ້ານພີ່ນ້ອງ ບັນໄດທາງເຂົ້າພີ່ນ້ອງ. ບ້ານເພິ່ນຫຼັງໃຫຍ່ເດ້ພີ່ນ້ອງເອີຍ ຫຼັງໃຫຍ່ງາມຫຼາຍພີ່ນ້ອງ. ນີ້ກໍເປັນຫ້ອງນອນເນາະພີ່ນ້ອງ ຫ້ອງນອນ. ຕົວນີ້ໜ້າຈະແມ່ນຫ້ອງແຕ່ງຕົວເນາະພີ່ນ້ອງ ຫ້ອງແຕ່ງໜ້າ ຫ້ອງຫຍັງນີ້ແຫຼະພີ່ນ້ອງເອີຍ. ນີ້ໜ້າຈະເປັນຫ້ອງນອນເນາະ ແລ້ວກໍຊິມີຫ້ອງນ້ຳຢູ່ນີ້ພີ່ນ້ອງ. ນີ້ກໍຫ້ອງນ້ຳເນາະ ມີສີ່ຫ້ອງນ້ຳພີ່ນ້ອງ ສີ່ຫ້ອງນ້ຳ ສາມຫ້ອງນອນເນາະ. ຕອນນີ້ເພິ່ນກຳລັງເຮັດຝາເພດານຢູ່ເນາະພີ່ນ້ອງ ຍັງບໍ່ທັນແລ້ວພີ່ນ້ອງເອີຍ. ດຽວຈະພາມາເບິ່ງຝັ່ງເບື້ອງນີ້ ນີ້ເປັນຫ້ອງໂຖງເນາະພີ່ນ້ອງ ຫຼືວ່າຫ້ອງຮັບແຂກເນາະ. ນີ້ພີ່ນ້ອງ ອັນນີ້ເປັນຫ້ອງຄົວເນາະ. ນີ້ກໍຫ້ອງນ້ຳພີ່ນ້ອງເອີຍ ຫ້ອງນ້ຳ. ມາທາງນີ້ກໍເປັນຫ້ອງນ້ຳເນາະພີ່ນ້ອງ ທາງນີ້ຫ້ອງນ້ຳສອງຫ້ອງຕິດກັນເລີຍເນາະ. ນີ້ກໍເປັນຫ້ອງນອນພີ່ນ້ອງ ມັນກໍຊິມືດໆແດ່ເດີພີ່ນ້ອງ ເພາະວ່າມັນມືດຟ້າມືດຝົນແດ່ພີ່ນ້ອງເນາະ. ນີ້ກໍເປັນຫ້ອງນອນພີ່ນ້ອງເອີຍ ນີ້ກໍຫ້ອງນອນເພິ່ນ. ນີ້ກໍຫ້ອງນ້ຳພີ່ນ້ອງເອີຍ. ດຽວຊິພາໄປເບິ່ງບ້ານໃໝ່ເນາະພີ່ນ້ອງ ບ້ານໃໝ່ເພິ່ນພີ່ນ້ອງ ພຸ້ນແຫຼະພີ່ນ້ອງ ຢູ່ພຸ້ນເນາະ. ນີ້ເປັນບ້ານໃໝ່ເພິ່ນເນາະພີ່ນ້ອງ ຍັງບໍ່ທັນໄດ້ເສັດສົມບູນເນາະພີ່ນ້ອງ ພີ່ນ້ອງເອີຍ ຍັງຫຼາຍຢ່າງຢູ່ເນາະພີ່ນ້ອງ. ເພິ່ນລໍບ້ານຫຼັງນັ້ນແລ້ວເນາະພີ່ນ້ອງ ແລ້ວເພິ່ນກໍຊິມາຕໍ່ເຕີມທາງຫຼັງນີ້ເນາະພີ່ນ້ອງ. ເພິ່ນຊິກໍ່ອອກມາເປັນເຮືອນຄົວເນາະພີ່ນ້ອງ ຫຼືວ່າຫ້ອງນ້ຳແດ່ເນາະພີ່ນ້ອງ ຢູ່ດ້ານຫຼັງນີ້ເນາະພີ່ນ້ອງ. ມີແຕ່ຫຼັງງາມໆ ພີ່ນ້ອງເອີຍ ແຕ່ຢາກໄດ້ໄປຕັ້ງຢູ່ບ້ານຈັກຫຼັງພີ່ນ້ອງເອີຍ ແຕ່ຢາກໄດ້ໄປຕັ້ງຢູ່ລາວຈັກຫຼັງເນາະ. ເບິ່ງພີ່ນ້ອງ ເພິ່ນຍັງຊິກໍ່ອອກມານີ້ເນາະພີ່ນ້ອງ ເຮັດຫ້ອງນ້ຳ ແລ້ວກະເຮືອນຄົວເນາະພີ່ນ້ອງ. ທາງນີ້ກະຫ້ອງນ້ຳກໍ່ອອກມາປະຕູເນາະ ມັນຊິມີປະຕູນີ້ພີ່ນ້ອງ. ທາງນີ້ເພິ່ນກະຊິເຮັດເປັນເຮືອນຄົວອອກມາເນາະ ແລ້ວກະກໍ່ກະລ່າງຫຍັງສັກຢ່າງນີ້ລະພີ່ນ້ອງເອີຍ. ເພິ່ນຍັງລໍບ້ານຫຼັງນັ້ນແລ້ວເນາະ. ທາງນີ້ກະຕົ້ນໄມ້ທີ່ເຮົາປູກໄວ້ເນາະພີ່ນ້ອງ ປູກໄວ້ ມາເຮັດງານຢູ່ນີ້ກະໄດ້ປີໜຶ່ງແລ້ວເນາະພີ່ນ້ອງ. ຝົນຕົກມັນກະແຊະແດ່ພີ່ນ້ອງ ມັນເປື້ອນເນາະ ເປື້ອນເລີຍ. ນີ້ກະບ້ານທີ່ເພິ່ນເຮັດໃຫ້ເຮົາຢູ່ເນາະພີ່ນ້ອງ ຫຼັງນີ້ເນາະ ຢູ່ກັບຄອບຄົວພີ່ນ້ອງ ຫຼັງໜຶ່ງເລີຍເນາະ. ບ້ານຊົງໂມເດີນເນາະພີ່ນ້ອງ. ນີ້ກະຕົ້ນແຄທີ່ເຮົາປູກໄວ້ພີ່ນ້ອງ ໃຫຍ່ແລ້ວເນາະ ໄດ້ປະມານ 5 ເດືອນ 6 ເດືອນເນາະພີ່ນ້ອງ ຕົ້ນແຄຕົ້ນນີ້. ແລ້ວກະມີຕົ້ນດອກໄມ້ຫຍັງຫຼາຍໆຢ່າງເນາະພີ່ນ້ອງ ທີ່ເຮົາປູກໄວ້. ດຽວຊິພາຂຶ້ນໄປເບິ່ງຂ້າງບົນພີ່ນ້ອງ. ນີ້ກະດອກໄມ້ທີ່ເຮົາປູກໄວ້ໃຫ້ເພິ່ນເນາະ. ໂຕນີ້ນ້ຳດິນມັນແຊະເລີຍ ຝົນຕົກພີ່ນ້ອງ ມັນເຫຼືອງເນາະ ມັນຊິຕາຍແລ້ວພີ່ນ້ອງ. ເລີ່ມເຫຼືອງແລ້ວພີ່ນ້ອງເອີຍ. ເມື່ອກ່ອນງາມເນາະ ຝົນຕົກຫຼາຍພີ່ນ້ອງ. ດຽວຊິພາຂຶ້ນໄປເບິ່ງຂ້າງບົນບ້ານພີ່ນ້ອງເອີຍ. ນີ້ກະທາງຂຶ້ນເນາະພີ່ນ້ອງ ມັນກະຍັງບໍ່ທັນເຮັດແລ້ວລຽບຮ້ອຍເນາະພີ່ນ້ອງ ທາງຂຶ້ນກະດີ. ດຽວຊິເປີດປະຕູກ່ອນພີ່ນ້ອງ. ຂຶ້ນມາກະຊິເປັນຫ້ອງໂຖງເນາະພີ່ນ້ອງ ນີ້ນະ ເປັນຫ້ອງໂຖງ ແລ້ວກະຊິມີຫ້ອງນອນເນາະພີ່ນ້ອງ ຢູ່ນີ້. ນີ້ພີ່ນ້ອງ ເຂົ້າມາທາງນີ້ກະຊິເປັນປະຕູທາງເຂົ້າເນາະ ເປັນຫ້ອງນອນພີ່ນ້ອງ. ກະຊິມືດແດ່ເດີພີ່ນ້ອງ. ນີ້ຊິຖ່າຍໃຫ້ເບິ່ງພີ່ນ້ອງເອີຍ. ນີ້ເນາະພີ່ນ້ອງ ຫ້ອງນອນພີ່ນ້ອງ. ຍັງບໍ່ທັນໄດ້ແລ້ວເສັດສົມບູນເນາະພີ່ນ້ອງ. ຊິມີສອງຫ້ອງພີ່ນ້ອງ ຫ້ອງນອນເນາະ ແລ້ວກໍຫ້ອງໂຖງຫ້ອງໜຶ່ງພີ່ນ້ອງ. ດຽວຊິພາເຂົ້າໄປເບິ່ງທາງໃນຫ້ອງເບື້ອງນັ້ນເນາະ. ດຽວຊິພາເຂົ້າເບິ່ງຫ້ອງເບື້ອງນີ້ພີ່ນ້ອງ ນະພີ່ນ້ອງ. ເຂົ້າມານີ້ກໍໂຕະຮັບປະທານອາຫານພີ່ນ້ອງ. ເພິ່ນສັ່ງມາໄວ້ແຕ່ດົນແລ້ວເນາະພີ່ນ້ອງ. ແລ້ວກໍມີຕູ້ນ້ອຍເນາະ ນີ້ພີ່ນ້ອງ. ເຈົ້າຂອງບ້ານເພິ່ນຍັງບໍ່ທັນໄດ້ມາເຫັນຢູ່ເນາະພີ່ນ້ອງ. ເພິ່ນຢູ່ຕ່າງປະເທດພີ່ນ້ອງເອີຍ. ເພິ່ນຢູ່ຕ່າງປະເທດ ເພິ່ນຍັງບໍ່ທັນໄດ້ມາເນາະ. ເພິ່ນວ່າຊິມາປີໜ້າພີ່ນ້ອງເອີຍ. ນີ້ພີ່ນ້ອງ ຫ້ອງໂຖງ ເຢັນເດ້ພີ່ນ້ອງເອີຍ ຂຶ້ນມາບົນບ້ານໄມ້ນີ້ເນາະ. ກະຊິປະມານນີ້ເນາະພີ່ນ້ອງ ບ້ານໄມ້. ເພິ່ນຍັງບໍ່ທັນໄດ້ເຮັດແລ້ວເສັດສົມບູນເນາະພີ່ນ້ອງ ເພາະວ່າຍັງຄາບ້ານຫຼັງນັ້ນເນາະ ເພິ່ນຖ້າບ້ານຫຼັງນັ້ນແລ້ວເນາະພີ່ນ້ອງ. ປິດປະຕູໄວ້ກ່ອນພີ່ນ້ອງເອີຍ. ນີ້ຫ້ອງໂຖງ ນີ້ພີ່ນ້ອງ ເພິ່ນລໍຖ້າບ້ານຫຼັງນີ້ແລ້ວ. ບ້ານຫຼັງນີ້ກໍສ້າງໄດ້ປະມານ 6 ເດືອນແລ້ວເນາະພີ່ນ້ອງ 5 ເດືອນ 6 ເດືອນແລ້ວເນາະ ບ້ານຫຼັງນີ້. ແຕ່ວ່າຍັງບໍ່ທັນແລ້ວ ເພາະວ່າເພິ່ນມີສັນຍາການສ້າງຫຼາຍເດືອນເນາະພີ່ນ້ອງ ມັນກໍເລີຍແລ້ວຊ້າເນາະ. ນີ້ພີ່ນ້ອງ ສິ້ນອີກເດືອນໜຶ່ງກໍໜ້າຈະແລ້ວເນາະພີ່ນ້ອງ ບ້ານຫຼັງນີ້ເນາະ. ນີ້ພີ່ນ້ອງ ດຽວຊິແພນເບິ່ງລອບໆເນາະ. ຂ້າງຫຼັງນີ້ກໍຊິເປັນປ່າເນາະພີ່ນ້ອງ ເປັນປ່າເບິດເນາະ ເປັນປ່າເຫັດປ່ານີ້ພີ່ນ້ອງເອີຍ. ທາງນັ້ນກໍຊິເປັນວັດພີ່ນ້ອງ ທາງໜ້າ ທາງເຂົ້າບ້ານເນາະ ວັດປ່າພີ່ນ້ອງເອີຍ. ບັນຍາກາດດີຢູ່ພີ່ນ້ອງ. ທາງນີ້ກໍຊິເປັນທາງໜ້າບ້ານເຮົາເນາະພີ່ນ້ອງ ບ້ານທີ່ເພິ່ນສ້າງໃຫ້ເຮົາຢູ່ເນາະພີ່ນ້ອງ. ນີ້ກໍຊິເປັນບ້ານໄມ້ພີ່ນ້ອງ ແລ້ວກໍມາທາງນີ້ກໍຊິເປັນອີກບ້ານທີ່ເພິ່ນສ້າງໃໝ່ເນາະ ບ້ານປູນພີ່ນ້ອງ. ເພິ່ນຊິເອົາທຸລຽນມາລົງເນາະພີ່ນ້ອງ ເພິ່ນສ້າງແລ້ວເນາະ ເພິ່ນຊິເອົາດິນມາປັບມາຖົມເນາະ ແລ້ວກໍຊິປູກທຸລຽນພີ່ນ້ອງ ແລ້ວກໍຕົ້ນຢາງນາເນາະພີ່ນ້ອງ. ຕອນນີ້ຍັງບໍ່ທັນແລ້ວສົມບູນພີ່ນ້ອງ ມັນກໍເລີຍຍັງບໍ່ທັນງາມປານໃດເນາະ. ໜ້າບ້ານກໍຊິມີຕົ້ນດອກໄມ້ ແລ້ວກໍຕົ້ນມະຂາມ ຕົ້ນກະທ່ອນພີ່ນ້ອງ ແລ້ວກໍຕົ້ນສົມເນາະ ຕົ້ນແຄ ຕົ້ນຍຸມພີ່ນ້ອງ. ທາງລຸ່ມນີ້ກໍຊິເປັນສວນເນາະພີ່ນ້ອງ ເປັນສວນ ມີຫຼາຍຢ່າງເນາະພີ່ນ້ອງ. ຂ້າງລ່າງນີ້ກໍພີ່ນ້ອງເອີຍ ຂ້າງລ່າງນີ້ກໍມີຫຼາຍຢ່າງເນາະ. ດິນມັນສະໄຫຼລົງໄປພີ່ນ້ອງເອີຍ ຝົນຕົກດິນມັນສະໄຫຼລົງໄປເນາະ ມັນສູງຫຼາຍພີ່ນ້ອງ. ຢູ່ສວນນີ້ກໍຊິມີຫຼາຍຢ່າງພີ່ນ້ອງ. ໂອ້ ໂອ້ ມຸດ ມຸດ ມຸດ. ຢູ່ທາງຫຼັງນີ້ກໍຊິມີຕົ້ນໄມ້ຫຼາຍຢ່າງເນາະພີ່ນ້ອງ ຕົ້ນກ້ວຍ ຕົ້ນພ້າວພີ່ນ້ອງ ຕົ້ນໝາກມ່ວງ ຕົ້ນກະທ່ອນ ມີຫຼາຍຢ່າງເນາະພີ່ນ້ອງເນາະ ປູກຫຼາຍຢ່າງພີ່ນ້ອງ ສວນລຸ່ມນີ້ເນາະ. ເພາະວ່າມັນເປັນສອງພາກພີ່ນ້ອງ ດິນເພິ່ນຖົມຂຶ້ນມາອີກ. ນີ້ທາງນີ້ພີ່ນ້ອງເອີຍ ຫຍ້ານີ້ເຮົາປູກເອງເນາະພີ່ນ້ອງເນາະ ເພິ່ນສັ່ງມາແລ້ວເຮົາປູກເອງພີ່ນ້ອງ. ນີ້ພີ່ນ້ອງ ມັນກໍມີຕົ້ນຊະອົມພີ່ນ້ອງ ນີ້ກໍມາປູກແຕງໄທພີ່ນ້ອງ ເປັນຫຼາຍຢູ່ພີ່ນ້ອງ 10 ກວ່າໜ່ວຍ ເຄືອນີ້ເຄືອດຽວເນາະ ມາປູກຫຼາຍເຄືອຢູ່ພີ່ນ້ອງ ຫຼາຍບ່ອນຢູ່ເນາະ. ນີ້ພີ່ນ້ອງ ເປັນຫຼາຍໜ່ວຍແຮງ. ໂຕນີ້ກຳລັງໃຫຍ່ ໂຕນີ້ພີ່ນ້ອງ ໝາກແຕງໄທເນາະ ມີຫຼາຍໜ່ວຍພີ່ນ້ອງເອີຍ. ນີ້ກໍເບ້ຍໄມ້ເນາະ ເຮົາປູກ ເຮົາກາໄວ້ພີ່ນ້ອງ ມີຕົ້ນໝາກປາງເນາະພີ່ນ້ອງ ແລ້ວກະໝາກຂຽບເນາະ ແລ້ວກະພຸດຊາເນາະ ມີຫຼາຍຢ່າງຢູ່ພີ່ນ້ອງ. ດຽວຊິພາມາເບິ່ງໝາກແຕງໄທພີ່ນ້ອງ ທີ່ຊຸມໜ່ວຍໃຫຍ່. ນີ້ ໂຕນີ້ກໍກຳລັງໃຫຍ່ພີ່ນ້ອງ ແລ້ວກໍຢູ່ນີ້ເນາະ ແຕ່ລະອັນນີ້ພີ່ນ້ອງ ຢູ່ໃນເນາະ ມີຫຼາຍຢູ່ພີ່ນ້ອງ. ດຽວຊິພາມາເບິ່ງຂ້າງນີ້ ນີ້ພີ່ນ້ອງ ພີ່ນ້ອງອາດຈະບໍ່ເຫັນເນາະ ເພາະວ່າມັນຢູ່ໃນພີ່ນ້ອງ ໜ່ວຍບັກໃຫຍ່ມັນພີ່ນ້ອງເອີຍ ມີຫຼາຍໜ່ວຍແຮງເນາະ. ໃບມັນປົກພີ່ນ້ອງ ນີ້ເດ້ ໂຕນີ້ກະໜ່ວຍບັກໃຫຍ່ມັນ ມີຫຼາຍຢູ່ພີ່ນ້ອງ ເປັນ 10 ເນາະ ເປັນ 10 ໜ່ວຍ ສະເພາະເຄືອນີ້ເຄືອດຽວພີ່ນ້ອງ. ແລ້ວກະຢູ່ທາງໜ້າບ້ານກໍມີຫຼາຍເຄືອເນາະ ຢູ່ທາງໜ້າບ້ານນີ້ເດ້ ບ້ານທີ່ເພິ່ນສ້າງໃຫ້ຢູ່ເນາະ. ກະສວນລຸ່ມນີ້ ຊິມີສາເນາະພີ່ນ້ອງ ແລ້ວກະມີສາລາພີ່ນ້ອງເອີຍ ສາລານັ່ງເຢັນເນາະ. ຕອນນີ້ຕົ້ນໄມ້ກຳລັງຂຽວງາມພີ່ນ້ອງ ຫຍ້າກໍຂຽວງາມເນາະ ໜ້າຝົນພີ່ນ້ອງ. ໂຕນີ້ໝາກຖົ່ວພູພີ່ນ້ອງ ໝາກຖົ່ວພູ ຍັງບໍ່ທັນດອກພີ່ນ້ອງ ຂ້າງນີ້ຍັງບໍ່ທັນອອກດອກເນາະ. ຢູ່ລຸ່ມນັ້ນອອກດອກແລ້ວພີ່ນ້ອງ ກຳລັງເປັນໜ່ວຍເນາະ ຢູ່ລຸ່ມ ແລ້ວກໍມີຢູ່ນີ້ອີກພີ່ນ້ອງ. ໂຕນີ້ດອກເຕັມເລີຍພີ່ນ້ອງເອີຍ ຕອນນີ້ດອກເຕັມເລີຍ ດອກເຕັມເລີຍພີ່ນ້ອງ ຖົ່ວພູເນາະ. ຕອນນີ້ເປີດນ້ຳຂຶ້ນແທງພີ່ນ້ອງ ມັນອາດຈະດັງແດ່ເດີພີ່ນ້ອງ. ໂຕນີ້ກໍດ້ານຫຼັງຄົວເນາະພີ່ນ້ອງ ບ້ານທີ່ເພິ່ນສ້າງໃຫ້ເຮົາຢູ່ເນາະພີ່ນ້ອງ. ຕອນນີ້ເຮົາກໍມາຢູ່ນີ້ກໍໄດ້ 1 ປີແລ້ວພີ່ນ້ອງ ທີ່ມາດູແລສວນ ຫຼືວ່າເຝົ້າບ້ານໃຫ້ເພິ່ນເນາະພີ່ນ້ອງ ເພາະວ່າເພິ່ນຍັງຢູ່ຕ່າງປະເທດເນາະພີ່ນ້ອງ ເພິ່ນຍັງບໍ່ທັນໄດ້ມາເນາະພີ່ນ້ອງ. ປີໜ້າເພິ່ນກໍຊິໄດ້ມາເຮັດບຸນຂຶ້ນບ້ານໃໝ່ພີ່ນ້ອງ ເນາະ ດ້ານຫຼັງນີ້ ບ້ານສວນພີ່ນ້ອງ. ໂອເຄເນາະພີ່ນ້ອງ ເຮົາກໍຊິໄດ້ຈົບຄລິບໄວ້ພຽງສ່ຳນີ້ກ່ອນເດີພີ່ນ້ອງ. ຈັ່ງໃດກໍຢ່າລືມຝາກກົດໄລ ກົດແຊ ກົດຕິດຕາມແດ່ເດີພີ່ນ້ອງ ຝາກເປັນກຳລັງໃຈໃຫ້ແດ່. ທີ່ສຳຄັນກໍຝາກເບິ່ງໂຄສະນາໃຫ້ແດ່ເດີ ຊິໄດ້ມີເງິນຊື້ຂະໜົມໃຫ້ລູກເນາະພີ່ນ້ອງ. ຄລິບໜ້າພໍ້ກັນໃໝ່ພີ່ນ້ອງເອີຍ ຝາກກົດໄລ ກົດແຊ ກົດຕິດຕາມພີ່ນ້ອງ. ໂອເຄພີ່ນ້ອງ.